ມີຫຼາຍໆຄົນເພິ່ນກະຖາມເຈນເຂົ້າມາວ່າ ເປັນຫຍັງພໍ່ກັບແມ່ຂອງເຈນຄືບໍ່ໄດ້ຢູ່ນຳກັນ? ສຳລັບຄົນທີ່ຕິດຕາມເຈນມາແຕ່ດົນໆ ຫາເຈົ້າຮູ້ເລີຍວ່າພໍ່ກັບແມ່ເຈນນະແຍກທາງກັນຕັ້ງແຕ່ເຈນນະຍັງນ້ອຍໆ ຕັ້ງແຕ່ເຈນອາຍຸໄດ້ 2 ຂວບ ຫຼືວ່າ 2 ປີ. ຄືພໍ່ເຈນນະເປັນຄົນໄທ ແຕ່ວ່າແມ່ເຈນຫັ້ນເປັນຄົນລາວເນາະ. ຫຼັງຈາກທີ່ພໍ່ກັບແມ່ແຍກທາງກັນແລ້ວ ເຈນກະໄດ້ໄປອາໄສຢູ່ທີ່ປະເທດລາວ. ຕອນນັ້ນນະເຈນຍັງນ້ອຍແຮງ ແລະເຈນກະຈຳຄວາມອີ່ຫຍັງບໍ່ໄດ້ເລີຍ. ພໍໃຫຍ່ຂຶ້ນມາກະພໍດີແບບຈຳຄວາມໄດ້ຫັ້ນນະ ກະຊິມີຄົນເອີ້ນເຈນວ່າສາວຜູ້ໄທນ້ອຍ ສາວຜູ້ໄທນ້ອຍຊີ້ນະ. ເຊິ່ງຕອນນັ້ນນະເຈນບໍ່ຮູ້ເລີຍວ່າສາວຜູ້ໄທນ້ອຍຄືຫຍັງ. ພໍເຈນໃຫຍ່ຂຶ້ນມາຫັ້ນນະ ກະຊິມີຄົນມາເລົ່າໃຫ້ເຈນຟັງວ່າ ພໍ່ຂອງເຈນນັ້ນເປັນຄົນໄທ ແລະແມ່ນະກະເຮັດງານຢູ່ກຸງເທບ ຈັ່ງຊັ້ນຈັ່ງຊີ້ຫັ້ນນະ. ເຊິ່ງໃນຄວາມຄິດຂອງເຈນຕອນນັ້ນນະຍັງບໍ່ໄດ້ເຊື່ອໃດ໋ ເພາະວ່າຕອນທີ່ເຈນໃຫຍ່ຂຶ້ນມາ ແລະເຕີບໂຕມາ ກະຄືເຫັນປ້າກັບລຸງ ເພາະວ່າເຈນນະຢູ່ກັບປ້າກັບລຸງມາຕັ້ງແຕ່ເຈນຍັງນ້ອຍໆ ແລະກະຄືພາບຈຳຂອງເຈນຕອນນັ້ນກະຄືປ້າກັບລຸງນະເປັນພໍ່ກັບແມ່ ຈັ່ງຊັ້ນເລີຍ. ແຕ່ພໍ່ແທ້ໆຂອງເຈນຫັ້ນນະ ທີ່ຢູ່ຝັ່ງໄທນະ ເພິ່ນກະພະຍາຍາມຕິດຕໍ່ຫາເຈນຕະຫຼອດໃດ໋ ໂດຍທີ່ແບບວ່າຕິດຕໍ່ໄປຜ່ານເບີໂທລະສັບ ຄືທາງປ້າຫັ້ນແຫຼະ ວ່າເຈນເປັນຈັ່ງໃດ ສະບາຍດີບໍ່ ຈັ່ງຊັ້ນຈັ່ງຊີ້. ຫຼັງຈາກທີ່ໂທເວົ້າກັນເປັນເວລາຫຼາຍປີເຕີບກັບພໍ່ຫັ້ນນະ ມີມື້ໜຶ່ງແມ່ຢູ່ຝັ່ງລາວ ຄືປ້າກັບລຸງຫັ້ນນະ ພາເຈນມາຫາພໍ່ຢູ່ຝັ່ງໄທ. ໄດ້ໄປພໍ້ພໍ່ຕອນແລກໆນະ ແມ່ນຢູ່ໃນຕະຫຼາດດອນຕານ. ພໍ່ນະເດີນທາງມາຈາກອຳເພີເລິງນົກທານະ ມາດອນຕານ. ບ້ານທີ່ເຈນຢູ່ ຢູ່ທາງ ສປປ ລາວນະ ຈະຕິດກັບແມ່ນ້ຳຂອງ ແລະຄັນໃກ້ທີ່ສຸດຢູ່ທາງຝັ່ງໄທນະ ແມ່ນຈະຕິດກັບດອນຕານເນາະ. ຄົນລາວນະຈະຂ້າມມາຂາຍເຄື່ອງຢູ່ໃນຕະຫຼາດດອນຕານນະຫຼາຍໆ ແລະແມ່ເຈນກະເລີຍນັດກັບພໍ່ວ່າ ແມ່ກະຄືປ້າເດີ ປ້າຂອງເຈນນະນັດກັບພໍ່ວ່າ ຖ້າຢາກມາພໍ້ເຈນຫັ້ນ ມາມື້ວັນເສົາເດີ ພໍດີຊິຂ້າມໄປຕະຫຼາດເລີຍ. ໃນຄວາມຮູ້ສຶກເຈນ ຫຼັງຈາກທີ່ພໍ້ພໍ່ເປັນເທື່ອແລກ ເທື່ອທຳອິດຫັ້ນນະ ກະຮູ້ສຶກເລີຍວ່າແບບລາວບໍ່ແມ່ນ ລາວບໍ່ແມ່ນຊີ້ນະ ໃນແບບ ໃນຄວາມເປັນແບບຍັງເປັນເດັກນ້ອຍຢູ່ຫັ້ນນະ. ຄືເຈນໃຫຍ່ຂຶ້ນມາໂດຍທີ່ເຫັນປ້າກັບລຸງນະລ້ຽງມາຕະຫຼອດຫັ້ນນະ ແລະກະບໍ່ຄິດເລີຍວ່າຊິມີພໍ່ອີກຜູ້ໜຶ່ງທີ່ເພີ່ມມາຈັ່ງຊີ້. ຄືໃນຄວາມຮູ້ສຶກເຈນນະ ຄິດວ່າລາວໜ້າຈະບໍ່ແມ່ນດອກຈັ່ງຊີ້ຫັ້ນນະ ລາວໜ້າຈະບໍ່ແມ່ນພໍ່ຂອງຂ້ອຍດອກຊີ້ນະ. ແຕ່ຕອນນີ້ເຈນກະໄດ້ມາຢູ່ກັບອາ ເຊິ່ງເປັນນ້ອງສາວຂອງພໍ່ ແລະເຈນກະໄດ້ມາຢູ່ນຳພໍ່ອີກເທື່ອໜຶ່ງ ເຊິ່ງຈົນໃຫຍ່ແລ້ວ ກະຄືເລື່ອງລາວຂອງເຈນຫັ້ນນະ ມັນແບບວ່າ ຄັນຊິເວົ້າໃຫ້ຈົບໃນຄລິບດຽວນະ ມັນບໍ່ຈົບດອກ. ຖ້າສົມມຸດວ່າໃຜຢາກຮູ້ເລື່ອງໃດຫັ້ນນະ ຄອມເມັນໄດ້ ຖ້າເຈນຕອບໄດ້ເຈນກະຈະຕອບ ຖ້າເຈນຕອບບໍ່ໄດ້ເຈນກະຂໍອະນຸຍາດບໍ່ຕອບເດີ. ຖ້າໃຜຢາກຮູ້ຫຍັງກະລອງຄອມເມັນ ເພື່ອເຈນຕອບໄດ້.